ກະຊວງສຶກສາທິການ ແລະ ກິລາ ໄດ້ຮ່ວມກັບລັດຖະບານອົດສະຕາລີ ໄດ້ຖ່າຍທຳເລື່ອງທີ 3 ຂອງໂຄງການໂຄສະນາສົ່ງເສີມການສຶກສາແຫ່ງຊາດ ທີ່ມີຊື່ວ່າ ຄວາມຝັນທີ່ບົ່ງບອກເລົ່າເຖິງເສັ້ນທາງການຮຽນທີ່ປະທັບໃຈຂອງເດັກຍິງຄົນໜຶ່ງ. ໃນວັນທີ 29 ຕຸລາ 2025 ກະຊວງສຶກສາທິການ ແລະ ກິລາ ໂດຍໄດ້ຮັບການສະໜັບສະໜູນຈາກລັດຖະບານອົດສະຕາລີ ຜ່ານແຜນງານບີຄົວ ໄດ້ເລີ່ມຕົ້ນການຖ່າຍທຳເລື່ອງທີ 3 ຂອງແຜນໂຄສະນາສົ່ງເສີມການສຶກສາແຫ່ງຊາດຄັ້ງໃໝ່, ນຳພາໂດຍສະຖາບັນຄົ້ນຄວ້າວິທະຍາສາດການສຶກສາ. ແຜນໂຄສະນາດັ່ງກ່າວ ມີຈຸດປະສົງເພື່ອສ້າງແຮງບັນດານໃຈໃຫ້ຊຸມຊົນ ແລະ ປ່ຽນແປງທັດສະນະຄະຕິຕໍ່ການສຶກສາໃນທົ່ວປະເທດລາວ. ທ່ານ ສຸກສາຄອນ ສີປະເສີດ ຜູ້ອຳນວຍການສູນໂຄສະນາຂ່າວສານການສຶກສາ ແລະ ກິລາ ໄດ້ກ່າວເຖິງເປົ້າໝາຍຂອງແຜນງານໂຄສະນາດັ່ງກ່າວວ່າ, ເປົ້າໝາຍຂອງພວກເຮົາແມ່ນເພື່ອສະແດງໃຫ້ເຫັນເຖິງຄຸນຄ່າອັນໃຫຍ່ຫຼວງຂອງການສຶກສາ ແລະ ບົດບາດສຳຄັນຂອງຄູໃນການສ້າງອະນາຄົດຂອງປະເທດລາວ. ໃນປັດຈຸບັນ, ລະບົບການສຶກສາຂອງພວກເຮົາປະເຊີນກັບສິ່ງທ້າທາຍຫຼາຍຢ່າງເຊັ່ນ ນັກຮຽນອອກຈາກໂຮງຮຽນໄວ ເພາະວ່າພວກເຂົາບໍ່ເຫັນຜົນປະໂຫຍດຂອງການຮຽນ ແລະ ຈາກການສະໜັບສະໜູນອັນລ້ຳຄ່າຈາກລັດຖະບານອົດສະຕາລີ, ພວກເຮົາໄດ້ເປີດຕົວວິດີໂອໃນແຜນໂຄສະນານີ້ເພື່ອສົ່ງເສີມການສຶກສາ. ວິດີໂອທີ 3 ນີ້ແມ່ນເພື່ອຊຸກຍູ້ໃຫ້ນັກຮຽນສືບຕໍ່ການສຶກສາຂອງເຂົາເຈົ້າຫຼັງຈາກຈົບຊັ້ນປະຖົມ ແລະ ເນັ້ນໃສ່ສາຍຮຽນວິທະຍາສາດ. ທ່ານນາງ ວາເນສຊາ ເຮກາທີ ເລຂາເອກສະຖານທູດອົດສະຕາລີ ໄດ້ອະທິບາຍເຖິງຈຸດປະສົງຫຼັກຂອງແຜນໂຄສະນານີ້ວ່າ, ພວກເຮົາກຳລັງແກ້ໄຂບັນຫາທີ່ສຳຄັນທີ່ອັດຕາການເຂົ້າຮຽນຫຼຸດລົງ ແລະ ຄວາມສົງໄສຂອງພໍ່ແມ່ກ່ຽວກັບຄຸນຄ່າຂອງການສຶກສາ. ຜ່ານການເລົ່າເລື່ອງສົມຈິງ ແລະ ການມີສ່ວນຮ່ວມຂອງຊຸມຊົນຢ່າງຕັ້ງໜ້າ, ພວກເຮົາຕ້ອງການກະຕຸ້ນໃຫ້ໄວໜຸ່ມສືບຕໍ່ຮຽນ ແລະ ຊ່ວຍໃຫ້ພໍ່ແມ່ຮັບຮູ້ເຖິງຜົນປະໂຫຍດຕະຫຼອດຊີວິດທີ່ການສຶກສາຈະນຳມາ. ລັດຖະບານອົດສະຕາລີຮູ້ສຶກເປັນກຽດທີ່ຈະໄດ້ໃຫ້ການສະໜັບສະໜູນດ້ານງົບປະມານ ແລະ ດ້ານວິຊາການ ເພື່ອຜະລິດບົດເລື່ອງທີ່ໜ້າສົນໃຈສີ່ເລື່ອງ, ເຊິ່ງຈະສ້າງຂຶ້ນເພື່ອປ່ຽນແປງແນວຄວາມຄິດກ່ຽວກັບການສຶກສາ. ສອງບົດເລື່ອງທຳອິດຂອງແຜນໂຄສະນາການສຶກສາກໍຄື ເລື່ອງສອງເສັ້ນທາງ ແລະ ເລື່ອງຄຸນຄ່າຂອງຄູ ໄດ້ຮັບການຕ້ອນຮັບເປັນຢ່າງດີຫຼັງຈາກອອກອາກາດໃນເດືອນທີ່ຜ່ານມາ. ວິດີໂອໃໝ່ລ່າສຸດທີ່ກຳລັງຖ່າຍທຳໃນອາທິດນີ້, ບົດເລື່ອງຄວາມຝັນບອກເລົ່າເຖິງເສັ້ນທາງການຮຽນທີ່ປະທັບໃຈຂອງເດັກຍິງຄົນໜຶ່ງ. ລາວໄດ້ຂຽນຈົດໝາຍຫາພໍ່ແມ່ທີ່ທຸກຍາກ, ລາວອ້ອນວອນຂໍໃຫ້ພໍ່ແມ່ສະໜັບສະໜູນໃຫ້ລາວສືບຕໍ່ການຮຽນ. ດ້ວຍຄວາມຝັນທີ່ຍິ່ງໃຫຍ່ຂອງລາວ, ລາວມີວິໄສທັດທີ່ຢາກກາຍເປັນນັກວິທະຍາສາດ, ນັກວິສະວະກອນ ຫຼື ນັກປະດິດ, ຜູ້ທີ່ຈະພັດທະນານະວັດຕະກຳໃໝ່ໆ ເພື່ອຜົນປະໂຫຍດຂອງຊຸມຊົນທີ່ລາວຢູ່ ແລະ ປະກອບສ່ວນເຂົ້າໃນການກ້າວໜ້າຂອງປະເທດຊາດ. ວິດີໂອທັງໝົດຈະອອກອາກາດທົ່ວປະເທດທາງໂທລະພາບ, ສື່ສັງຄົມອອນລາຍ ແລະ ຈະນຳໃຊ້ເພື່ອເຜີຍແຜ່ຂໍ້ມູນໃນຊຸມຊົນ. ນອກຈາກນັ້ນ, ວິດີໂອຍັງຈະເຜີຍແຜ່ໃຫ້ແກ່ຄູອາຈານ, ຜູ້ເຮັດວຽກສຶກສານິເທດ ແລະ ຜູ້ເຮັດວຽກສຶກສານິເທດພາຍໃນ ເພື່ອຊ່ວຍໂຄສະນາໃນຂັ້ນທ້ອງຖິ່ນພາຍໃນໂຮງຮຽນ ແລະ ບ້ານຕ່າງໆ.